ທ່ານພໍ່ເຖົ້າຈະສະເໜີປະຫວັດໜອງຕັງທີ່ເຮົາກາຍມານີ້ໃຫ້ຟັງເນາະ. ມັນເປັນຫຍັງເພິ່ນຈັ່ງໃສ່ຊື່ວ່າໜອງຕັງ? ໂດຍ. ແຕ່ກີ້ນີ້ມັນເປັນໝູ່ບ້ານເນາະ ໝູ່ບ້ານ ແລະຢູ່ໃນບ່ອນອັນນ່າໜ້າຜາ ມັນເປັນໝູ່ບ້ານໂຕໜອງຫັ້ນແຫຼະ ເພິ່ນໃສ່ຊື່ວ່າບ້ານຜາຄີລີເນາະ. ຢູ່ໃນບ້ານຜາຄີລີນັ້ນ ລະມີຊື່ຫຼວງໂຍທາ ລະບໍ່ແມ່ນວ່າເປັນນາຍບ້ານເດ້ ເປັນເຖົ້າເປັນແກ່ຜູ້ມີບົດບາດສຳຄັນ ເວົ້າໃນເລື່ອງຄຳນັ້ນ ລູກຫຼານເຊື່ອຖືເນາະ ເປັນເຖົ້າອາວຸໂສແລ້ວເນາະ ເຖົ້າຮູ້ບາບບຸນຄຸນໂທດຫັ້ນແຫຼະ ວ່າຊັ້ນຊະ ເປັນເຖົ້າດີແຫຼະ ວ່າຊັ້ນຊະ. ແລ້ວຫຼວງໂຍທານີ້ມີລູກສາວຜູ້ໜຶ່ງ ງາມທີ່ສຸດ ສາວຫຼ້າ ຊື່ນາງບໍດິນ. ແລ້ວນາງບໍດິນນີ້ມີຊູ້ຜູ້ໜຶ່ງ ຊື່ພົມມະລິນ ຢູ່ຊຽງແດດຊຽງຄົງ ອອກນີ້ໄປ 37 ກິໂລເນາະ ແນວນັ້ນ. ແລ້ວບາດນີ້ກ່ອນອັນນ່າ ບ້ານນີ້ມັນຊິຍຸບລົງເປັນໜອງນີ້ນະ ແລ້ວຢູ່ໃນບ້ານຜາຄີລີຫັ້ນ ມັນມີແມ່ໝ້າຍຜູ້ໜຶ່ງ ຊື່ຍ່າໂກສີ. ມີລູກຊາຍຍັງນ້ອຍ ເອົາຜົວລະຕາຍປະເນາະ ເປັນແມ່ໝ້າຍ ຊື່ທ້າວໝັ່ງ ລູກເພິ່ນຫັ້ນເນາະ. ບາດນີ້ຈິກ່າວເສີມມື້ມັນຊິຫຼຸບນີ້ ແລ້ວລະແມ່ນວ່າມີຟານດອນລະແລ່ນເຂົ້າມາບ້ານຜາຄີລີນີ້ແຫຼະ. ຫຼວງໂຍທານີ້ສັ່ງໃຫ້ລູກຫຼານນີ້ທຸບເອົາຟານດອນຫັ້ນ. ບາດນີ້ລະອ້ອມໄປອ້ອມມາ ລະໄປເຂົ້າຄອກໄກ່ຫຼວງໂຍທາ ລະຈັບໄດ້ ລະມາຄົວກິນແຕ່ສາຍ. ຍັງເຫຼືອດູກກັບໜັງໜ້ອຍໜຶ່ງ ເອົາໄປປັນຍ່າ. ຍ່າຍັງບໍ່ຄືນມາແຕ່ປ່າ ໄປຂຸດມັນຟັນຍາງທີ່ບ້ານໝາງນາຫຼວງພຸ້ນ. ຕາເວັນຄ້ອຍຄ່ຳລັບແສງ ຈັ່ງຕ່າວຄືນມາບ້ານ ຈັ່ງຖາມເຂົາວ່າ ຊີ້ນຫຍັງ? ລູກຫຼານວ່າ ຊີ້ນຟານດອນ ແຕ່ວ່າຊີ້ນກະແມ່ນ ໄທເຮົາກໍແມ່ນກິນໝົດແລ້ວ ຍັງແຕ່ໜັງດູກ ຊີ້ນຕິດດູກໜ້ອຍໜຶ່ງ ມາຕົ້ມມາຂົ້ວກິນເດີຍ່າ. ກ່າວຈາກຫັ້ນໄປ ບາດນີ້ເນາະ ຮອດອັນນ່າ ພົມມະລິນຜູ້ເປັນຊູ້ນາງບໍດິນນີ້ ມາບັງເອີນຫັ້ນ ຄຶດຮອດນາງບໍດິນຫຼາຍ ຄັນບໍ່ໄດ້ເຫັນນາງບໍດິນຄືໃຈຈະຂາດ ວ່າຊັ້ນຊະ. ແລ້ວກະຮ່າງອານມາແລ້ວ ມາແຕ່ຊຽງແດດຊຽງຄົງ ມາຮອດຫ້ວຍເນີນນີ້ ເພິ່ນເອີ້ນຫ້ວຍນາແທ ຍັງບໍ່ທັນຄ່ຳ ມາລ່າມມາກິນຫຍ້າຢູ່ຫັ້ນ ຖ້າຕາເວັນຄ້ອຍຄ່ຳລັບແສງ ເຂົ້າໄປເຮືອນຫຼວງໂຍທາເນາະ ໄປຫານາງບໍດິນ. ແລະໄທພວນແຕ່ກ່ອນນີ້ນະລູກ ມັນເປັນເຜົ່າພວນເດ້ ບ້ານຜາຄີລີນີ້ນະ. ພວນແຕ່ກ່ອນນີ້ແຫຼະແມ່ນຜູ້ຍິງໝັ້ນຜູ້ຊາຍເດ້ ບໍ່ແມ່ນຜູ້ຊາຍໝັ້ນຜູ້ຍິງເດ້ລູກນະ ເມື່ອກ່ອນນະ. ແລະເຮືອນພວນນີ້ມັນມີສີ່ທຽບ ທຽບກໍໄດ້ ທູບກໍໄດ້. ທຽບທາງທິດຕາເວັນອອກນະເປັນທຽບຄອກມ້າ, ທຽບທິດເໜືອທາງນີ້ນີ້ເປັນທຽບຄັນໄດຂຶ້ນລະຄົກມອງ, ທຽບທາງທິດຕາເວັນຕົກນີ້ເປັນທຽບຮ້ານນ້ຳ ແລ້ວທຽບທາງທິດໃຕ້ນີ້ເປັນທຽບອັນນ່າຫົວນອນ ບ່ອນນອນສ້ວມເນາະ. ເຜົ່າພວນນີ້ເພິ່ນຕັ້ງບ້ານນີ້ ຕັ້ງເຮືອນນີ້ໃຫ້ມັນເຖິງເນາະ ຫົວໝູນນາ ຂາໝູນແຫ້ວ ອັນນີ້ຈັ່ງແມ່ນຮີດໄທພວນເດ້. ແລ້ວຄືແນວນັ້ນເນາະ ເພິ່ນຕັ້ງເຮືອນແຕ່ກ່ອນເພິ່ນເຮັດແນວນັ້ນ. ແລ້ວບາດນີ້ນະ ພໍດີຄ່ຳແລ້ວກະ ມັນມີຟ້າລື່ນໄດ໋ ເຮືອນນັ້ນແມ່ນຕົງຕາດນີ້ເນາະ ຟ້າລື່ນໄປຫັ້ນ ເພິ່ນເອີ້ນຟ້າລື່ນນະ ຟ້າກາຍຟ້າໄປຫັ້ນ. ແລ້ວພົມມະລິນນີ້ກໍເອົາມ້າໄປມັດໃສ່ເສົາທູບຫົວນອນຫັ້ນ ແລ້ວກໍເພິ່ນລົມກັນທາງເທິງຫົວ ບໍ່ແມ່ນລົມເທິງເຮືອນຄືແນວນີ້ໄດ໋. ເພິ່ນເອົາໄມ້ແຫຍ່ຂຶ້ນ ເມື່ອນາງບໍດິນຕື່ນແລ້ວກໍແມ່ນນາງກໍເອີ່ຍຝາສ້ວມທາງໃນ ພົມມະລິນກໍເອີ່ຍຝາສ້ວມທາງນອກ ລົມກັນໄປຮອດ 1 ໂມງເນາະ. ພົມມະລິນກັບນາງບໍດິນນີ້ສັນຍາກັນວ່າ ອ້າຍຄັນບໍ່ໄດ້ນ້ອງເປັນເມຍແນ່ ອ້າຍກໍຊິບໍ່ເອົາໃຜ. ນາງບໍດິນກໍສັນຍາຄືກັນ. ແລ້ວນາງບໍດິນນີ້ແຫຼະແມ່ນປົດແຫວນດວງໜຶ່ງຈຳພົມມະລິນ ແລ້ວກໍປົດຕ່າງຄູ່ໜຶ່ງລະແມ່ນຈຳພົມມະລິນ. ແລ້ວພໍດີຮອດປະມານວ່າ 2 ໂມງເຄິ່ງນີ້ແຫຼະ ເຫັນນ້ຳໄຫຼມາທີ່ຕີນຜາ ແລ້ວມີອັນນ່າຂອນໄມ້ຫຼັ່ງເຂົ້າມາພ້ອມ ເຕັມຂວາງກາງບ້ານຫັ້ນ. ທ້າວພົມມະລິນນີ້ຖາມນ້ອງບໍດິນວ່າ ບໍດິນເອີຍ ແມ່ນໃຜຈະປຸກຢາວແປງເຮືອນ ຄືວ່າຂົນເສົາເຮືອນອອກມາຫຼາຍແທ້? ບໍ່ນາອ້າຍ ວ່າຊັ້ນ. ແລ້ວບາດນີ້ພົມມະລິນຖາມບັນຫາທີສອງວ່າ ນ້ຳນີ້ເພິ່ນເປັ່ງອອກມາແຕ່ໃສ ຈະເອົາມາຮັບໃຊ້ຫຍັງ? ນ້ຳຍິ່ງຂຶ້ນຍິ່ງຂຶ້ນ ຖ້ວມກະນອງມ້າ ມ້າເຕະນ້ຳຈວດໆຢູ່ເນາະ. ບາດນີ້ນາງນີ້ເຊື່ອເຂົ້າຫົວໃຈວ່າເປັນນຳພໍ່ກູແຫຼະ ສັ່ງໃຫ້ລູກຫຼານທຸບກິນຟານດອນຫັ້ນ ພະຍານາກຊິມາລິ້ງບ້ານໃຫ້ລຸກເປັນໜອງ ແລດອອກສ້ວມໄປທາງຊານເນາະ. ເຫັນວ່ານາງບໍດິນບໍ່ຕອບແລ້ວ ພົມມະລິນກໍລົງຟ້າລື່ນໄປ ກໍແມ່ນປົດເອົາແຂ້ມເຊືອກມາ ແລ້ວກໍຊິກຂຶ້ນມາ ແລດໄປທາງໄປຊານ ເອີ້ນສັ່ງບໍດິນວ່າ ບໍດິນເອີຍ ອ້າຍແລະນ້ອງພົບກັນເທົ່ານີ້ເນີ ຊາດໜ້າຈັ່ງພົບກັນ. ນາງບໍດິນພໍໄດ້ຍິນສຽງພົມມະລິນເອີ້ນສັ່ງ ແລດໄປຊານໄປຊ້ອນມ້າ ເພິ່ນຈັ່ງໂດດໃສ່ໜອງເໜືອ ໜອງອັນນາຕ່າງຫັດມັນ ໜອງອໍນາຜາຂາວໆແກ. ບາດນີ້ນະແມ່ນສອນມາ ອັນນ່າ ພົມມະລິນຫັ້ນ ພົມມະລິນກໍຊິກມ້າອອກໄປໂລດ ຈຶກເສີ ອອກອັນນ່າບ້ານຫັ້ນ ອອກບ່ອນເຮືອນໄປ ຕົກສະຫັນ. ນາງນັ້ນກໍມັນຕົກຫຼັງມ້າ ກະເຟີບກະຟາບ ນັ້ນແມ່ນຖູແກ່ຫາງມ້າຫັ້ນເນາະ. ຄົນແຕ່ກ່ອນ ຄົນພວນແຕ່ກ່ອນນີ້ ນຸ່ງຜ້າກ້ອມ ຂາລາຍມອມ ນຸ່ງຜ້າກ້ອມ ແລະເພິ່ນໃຊ້ດາບເປັນເຄື່ອງປ້ອງກັນຕົວເນາະ ແຕ່ກ່ອນເນາະ. ເປັນອ້າຍບ່າວໄດ້ຂີ່ມ້າມາລົມສາວນີ້ກໍແມ່ນເປັນລູກຜູ້ຢາກມັ່ງມີໜ້ອຍໜຶ່ງເນາະ. ຄືຈັ່ງຊັ້ນແຫຼະ. ແລ້ວບາດນີ້ກໍມ້າຫັ້ນກໍບຶກອອກໄປທາງຫົວໜອງຫັ້ນເນາະ ເພິ່ນເອີ້ນຖ້ຳປາຂ້ຽວນີ້ ວ່າຫັ້ນນະ. ຟູໄປຫັ້ນ ນາງຫັ້ນກໍແມ່ນຟູຫາງມ້າໄປ ທ້າວອັນນັ້ນ ດິນໃຫ້ມັນລຸບໆໆ ເປັນຄອງບາດນີ້. ໂອ້ ຕາຍນຳນາງນີ້ຄັກໆເນາະ. ໄປຮອດບ່ອນອັນນ່າໜອງມາງຫັ້ນ ທ້າວອັນນ່າມ້າກໍຈົນຊິໄປບໍ່ໄດ້ ບາດນີ້ເພິ່ນຈະຖອດດາບອອກ ຕັດຫາງມ້າ ນາງຈັ່ງລິບຫັ້ນ. ແລ້ວເພິ່ນເອີ້ນໜອງມາງໃນນີ້ນະ ທີ່ຈິງເພາະວ່າບໍ່ແມ່ນໜອງມາງ ໜອງນາງເນາະ ຕົວນັ້ນແນ່. ແລ້ວຈັ່ງລຽບໜ້າຜາສູງທາງເບື້ອງທາງນັ້ນມາ ຊິໄປຊຽງແດດຊຽງຄົງນີ້ ແລ້ວມາຮອດອັນໜອງດ່າງຫັ້ນ ເພິ່ນເອີ້ນໜອງດ່າງໃນນີ້ນະ ແລ້ວມ້າຫຼຸບຫຼາຍໄປບໍ່ໄດ້. ຍ້ອນຫຍັງ? ວ່າຊິເປັນນຳນາງນີ້ເອົາຕ່າງນີ້ເຮີບໍ ວ່າຊັ້ນຊະເນາະ. ເພິ່ນປົດຕ່າງຖິ້ມລົງຫັ້ນເນາະ ມ້າຈັ່ງພາດຂຶ້ນໄດ້ ຈັ່ງມາຊົນຜາສູງນີ້ ຍັງດິນຫັ້ນຍັງໝູນພື້ນມາຢູ່ ຜົງໆໆ ຂຶ້ນມາຢູ່. ມາຮອດຫົວພູນາຄາວັນ ໂອ້ ກໍຊິຕາຍ ບໍ່ ມັນເປັນນຳແຫວນນີ້ບໍ. ແລ້ວເພິ່ນຈັ່ງຖອດແຫວນຫັ້ນຖິ້ມລົງຫັ້ນ ເພິ່ນຈັ່ງເອີ້ນແກ້ວແຫວນ. ຮອດ 5 ໂມງເຄິ່ງ ນົກເຄົ້າທ້ວງແຊວໆ ເພິ່ນຈັ່ງເອີ້ນພູນົກເຄົ້າຕໍ່ອາລຸຂຶ້ນມານີ້ເດີ. ແລ້ວຈັ່ງຊັດມ້າໄປຊຽງແດດຊຽງຄົງ ພໍຮອດອັນນ່ານີ້ນະ ພູຄ້ອນນີ້ນະ ແລ້ວອານມ້າເຫ່ຍ ກໍຍັງບໍ່ເອົາຄວາມຢ້ານຕາຍຫັ້ນນະ ເພິ່ນຍັງເອີ້ນຫີນອານມ້າຢູ່ໃນນີ້ເນາະ. ຈັ່ງໄປບວດເປັນເຈົ້າຫົວເຖົ້າຢູ່ຊຽງແດດຊຽງຄົງເນາະ. ເພາະວ່າໄດ້ສັນຍາກັບບໍດິນແລ້ວ ບໍ່ໄດ້ນາງບໍດິນແລ້ວໄປບວດເປັນເຈົ້າຫົວເຖົ້າ. ແລະເພິ່ນກ່າວວ່າເຈົ້າຫົວພົມມະລິນນີ້ ເປົ່າອຽນເສີແກງມະຫຸ່ງເນາະ ກະຫາຊິເປັນຫັ້ນແຫຼະ. ແລ້ວລະແມ່ນເກີດເປັນພະຍານາກເນາະ ເຕັມກຸຕິ. ເພິ່ນໄປຍໍຈັງຫັນແລ້ວບໍ່ຮູ້ແນວຊິເຮັດ ເກັດຊອງສາບລາບຂຶ້ນເຕັມກຸຕິ ຕີຄ້ອງຮ້ອງປ່າວກັນ ເອັນລະກໍບໍ່ຄືນ. ຄັນບໍ່ຄືນຈັ່ງຊີ້ແລ້ວ ບາດນີ້ເພິ່ນກໍຍໍຂັນນິມົນ ເພິ່ນເອີ້ນຂັນນິມົນ ເຈົ້າຄືນ ກູນີ້ບໍ່ຄືນມາເປັນພະເປັນເຈົ້າແລ້ວ ຊິໄປຢູ່ທາງໃດ ຂໍເຊີນນິມົນ. ເພິ່ນກໍແສ່ລົງກຸຕິຫັ້ນ ລົງເສີສາຍນ້ຳຕິງຫັ້ນ ເອົາຄ້ອງເອົາກອງແຫ່ລົງສາຍນ້ຳຕິງຫັ້ນ ຈັ່ງໄປລິບລົງວັງເຕຍຫັ້ນ ຈັ່ງໄປພົບນາງບໍດິນຢູ່ພຸ້ນນຳ ມາເປັນເງືອກທ້າວເງືອກນາງຢູ່ໜອງຕາກ ພົມມະລິນກັບນາງບໍດິນນະ. ແລ້ວບາດນີ້ນີ້ ເຂົາກ່າວວ່າໜອງຕາກກັບນ້ຳຕິງນີ້ຊອດກັນ ແມ່ນໃຜໄປດຳມຶງ? ບໍ່ມີໃຜດຳໂລດ. ຍາມເດືອນ 5 ນີ້ ໜອງຕາກນີ້ອອກແໜຮົບແມວຫຼາຍ ແລ້ວຄວາຍຫຼາຍສິບໂຕໄປກິນ ນ້ຳໜອງຕາກຫັ້ນມັນຂຸ່ນ ແລ້ວວັງເຕຍຫັ້ນ ນ້ຳຕິງຫັ້ນກໍຂຸ່ນສ່ຳໜອງຕາກ ຢັ້ງຢືນກັນວ່າມັນຊອດກັນຢູ່ບ່ອນຫັ້ນນະ. ແລ້ວບາດນີ້ນີ້ ຍ່າໂກສີນີ້ ບ້ານຫັ້ນຫຼຸບລົງແລ້ວລະແມ່ນ ຍັງເຫຼືອແຕ່ຍ່າໂກສີເນາະ ເພາະວ່າບໍ່ໄດ້ກິນຟານດອນນຳເຂົາ ກັບລູກຍ່າໂກສີຫັ້ນ ເພິ່ນຈັ່ງຍ້າຍໄປຢູ່ບ້ານມາງ ເພິ່ນຍັງເອີ້ນບ້ານກໍສີຢູ່ໃນນີ້ ບ້ານຍ່າໂກສີ. ແລ້ວລູກຫັ້ນຈັ່ງບວດເປັນເຈົ້າຫົວເຖົ້າ ເປັນເຈົ້າຫົວລາດເຖົ້າເຂົ້າເປັນເທວະບຸດທັງເປັນ ຢູ່ຜາສູງໜອງຕັງ ມາຮອດປັດຈຸບັນນີ້ ເພິ່ນລ້ຽງໜອງຕັງ ເພິ່ນຈະວ່າທ້າວມັ່ງຜາສູງ ທ້າວໜອງມາງ ນາງໜອງເອາະ ທ້າວມັ່ງຜາສູງ ເພິ່ນຍັງຮຽກແນວນັ້ນຢູ່ ສືບຕໍ່ມາຮອດປັດຈຸບັນແນ່. ແລ້ວຫຼັງຈາກໜອງຫັ້ນ ບ້ານຫັ້ນຫຼຸບລົງເປັນໜອງນະ ຕັງຫັ້ນຟູຂຶ້ນ ເພິ່ນຈັ່ງເອີ້ນໜອງຕັງເນາະ ຕັງຫວາຍນີ້ເນາະ ຟູຂຶ້ນ ເພິ່ນຈັ່ງເອີ້ນໜອງຕັງ. ແລ້ວຂ້າງບ້ານພໍ່ນີ້ມັນມີໜອງຢູ່ແລ້ວ ຍັງບໍ່ມີຊື່ ຫວາຍທີ່ຈະມາບັດບ້ານຜາຄີລີນະ ໂຄ້ງຫວາຍແລ້ວໄປຊອດໜອງຕົວນີ້ນະ ເພິ່ນຈັ່ງເອີ້ນໜອງຫວາຍ. ເປັດບ້ານຜາຄີລີນີ້ໄປຊອດຄັງມອນຍອດງືມກັນນະ ໜອງເປັດກັນນະ ເພິ່ນຈັ່ງເອີ້ນໜອງເປັດ ວ່າເປັດບ້ານຜາຄີລີໄປຊອດຫັ້ນ. ໜອງອຸ່ນບ້ານຄອງເມືອງພັນນີ້ນະ ແນວນີ້ກໍມື້ເຊົ້າອາຍຍັງອອກຕວດໆ ຍັງອຸ່ນຢູ່ ອາຍຂີ້ເຖົ້າເດືອດບ້ານຜາຄີລີໄປຊອດຫັ້ນ ເພິ່ນຈັ່ງເອີ້ນໜອງອຸ່ນບ້ານຄອງເມືອງພັນ ມາຮອດປັດຈຸບັນນີ້. ເອົາ ຈົບລູກ.